າບໍ່ ອັນນີ້ຂໍເຊີນບໍ່. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເນາະ. ມື້ນີ້ສາວໂທນີກະມີເລື່ອງຊິມາເວົ້າສູ່ຟັງນະພີ່ນ້ອງ ໄດ້ຊິເລົ່າເຫດການໃຫ້ຟັງເນາະ ກໍຄືຄອບຄົວສິງຄຳເຮົາເນາະ ຕະກູນສິງຄຳເຮົາກໍໄດ້ເສຍແມ່ໄປແລ້ວ ແມ່ແກນຜູ້ທີ່ເປັນຍ່າຂອງສາວສຸພັນນີເນາະ ເປັນແມ່ສາມີ ເປັນແມ່ບາງ ກໍຄືເພິ່ນກະເສຍຊີວິດໃນເວລາ 5 ໂມງ ຊິຮອດແລ້ວເດ້ນີ້ເນາະ ໄປຕະຫຼາດພຸ້ນ. ຕອນນີ້ກະກຳລັງໃນກາກຽມ ຫຼືວ່າກຳລັງເພິ່ນກະໃສ່ໂລງສົບໃສ່ຫຍັງເນາະ ແຕ່ວ່າສາວໂທນີບໍ່ໄດ້ຢູ່ເຮືອນ ມັນແບບວ່າມັນກະທັນຫັນເນາະ ເຮົາກະເບິ່ງແມ່ຢູ່ເຮືອນກະນອນ ບໍ່ໄດ້ກິນເຂົ້າສອງມື້ ໃສ່ອົກຊີໄວ້ຢູ່ ແຕ່ວ່າເບິດບຸນເພິ່ນ ເພິ່ນເບິດເວລາເພິ່ນສ່ຳນີ້ ເພິ່ນຖືມາ ກໍຄືເບິດຊຸແນວເນາະ ກໍເລີຍແບບຊ່ອຍບໍ່ໄດ້ຫັ້ນນະ. ແຕ່ລະເທື່ອນະ ສາວສຸພັນນີກໍຊ່ອຍໄດ້ຢູ່ ເປັນປີນີ້ນະ ເປັນຫ້າເທື່ອແລ້ວ ທີ່ໜັກໆແບບນີ້ນະ ຄືເຮົາໄປແຕ່ລະເທື່ອກໍຄືຄືນມາ ເວົ້າແວະໆຄືນມາ. ນີ້ຄັ້ງສຸດທ້າຍແລ້ວ ເພິ່ນແປກ ແຕ່ວ່າເອົາໄປແລ້ວແຫຼະ ນ້ຳຕາໄຫຼຕະຫຼອດນະ ນ້ຳຕານະອອກຕະຫຼອດ ແລ້ວກໍເລີຍແບບ ກໍທຳໃຈແລ້ວວ່າເພິ່ນຊິບໍ່ໃຫຍ່ນຳເຮົາເນາະ ກໍເອົາເລີຍ ເອົາກໍມານອນເຮືອນສອງຄືນ ໃສ່ອົກຊີໄວ້ ມັນຊິມີອັນທາງແວະລົງນີ້ນະ. ຕອນນີ້ສາວສຸພັນນີກັບອ້າວແຕງ ຫຼືວ່າອາຈານສົມສະໜຸກເພິ່ນເນາະ ເປັນລູກຊາຍ ເປັນລູກຊາຍຂອງແມ່ແກນ ແລ້ວກະອັນນີ້ກໍຈະເປັນຫຼານສາວ ອາກ້ວຍກັບອາແປເນາະ ເປັນຫຼານສາວລາວ ເປັນຫຼານຍາແກນ. ຊຸມເຮົາກໍຊິພາກັນໄປຕະຫຼາດພີ່ນ້ອງ ເອົາອັນນີ້ກໍໄດ້ ທີ່ຈິງອະຢູ່ຫັ້ນ ແຕ່ວ່າຢູ່ນີ້ກໍຍ່າງອອກມາເອົາ ແຍກທາງເອົາເນາະ ເຂົ້າໄປນີ້. ຊຸມເຮົາກໍຊິມາຊື້ເຄື່ອງຊື້ຂອງ ມາຊື້ແນວກິນຢູ່ຕະຫຼາດປາກຊ່ອງພີ່ນ້ອງ ມາ ຕະຫຼາດຢູ່ໃນນີ້ບໍ່? ຕະຫຼາດໃນນີ້ແຫຼະ ຈອດລົດນີ້ ເພາະວ່າມັນດ່ວນແດ່ພີ່ນ້ອງເອີຍ ເພິ່ນເສຍຕອນ 5 ໂມງນີ້ກະ ເຮົາກະກຽມທັນຢູ່. ຖາມວ່າເອົາລົງມື້ໃດ? ສົ່ງສະການມື້ນີ້ເລີຍພີ່ນ້ອງເອີຍ. ຖາມວ່າມັນບໍ່ຖືກມື້ມັນ ຖາມວ່າ 14 ຄ່ຳ ເຮົາບໍ່ຢາກເອົາລົງດອກພີ່ນ້ອງເອີຍມື້ນີ້ເນາະ ແຕ່ວ່າ ຈຳເປັນ ມັນຈຳເປັນເດ້ພີ່ນ້ອງ. ຄັນບໍ່ເອົາລົງມື້ນີ້ ມັນກໍຊິເລື່ອນໆໄປຫຼາຍໆມື້ ຈັກມື້ກໍເອົາແຕ່ງ ຫ້າມື້ ວັນພະຫັດ ມັນຊິເປັນຫ້າມື້ເນາະ ຫ້າມື້. ບັດນີ້ລູກເຕົ້າເນາະ ລູກເຕົ້າຂອງແມ່ແກນເພິ່ນກໍມີວຽກຢູ່ວິລະເນາະ ລູກແຕ່ລະຄົນຢູ່ວິລະກໍມາເບິດ ມື້ຄືນມາທັນເບິດ ເຫັນໃຈແມ່ເບິດເລີຍ. ຍັງເຫຼືອແຕ່ອັນ ຍັງເຫຼືອອັນ ເອົາອັນ ເອົາລອນ ລຸງລອນ ຍັງເຫຼືອລຸງລອນ ເພາະວ່າລຸງລອນຫັ້ນກະ ລາວກະມາແລ້ວ ບາງຢ່າງນີ້ເນາະ ກິນດອງລາວ ແມ່ລາວກໍຊິບໍ່ເປັນຫ່ວງປານໃດ. ກະເລື່ອງເຫຼືອລຸງລອນບໍ່ໄດ້ມາ ກາຍນະມາເບິດລູກລາວນະ ລູກເກົ້າຄົນ. ລົດເຈົ້າບໍ່ນີ້? ບໍ່ ບໍ່ ຂ້ອຍມານຳກັນ ອັນນີ້ ຊຸມເຮົາກໍເລີຍພາກັນມາປາກຊ່ອງ ມາຊື້ເຄື່ອງຊື້ຂອງ ເພາະວ່າມັນຊິລົງກະທັນຫັນ ລົງມື້ນີ້ເລີຍພີ່ນ້ອງເອີຍ. ເຮົາຈະໄດ້ປົງສົບແມ່ເຮົາມື້ນີ້ເລີຍ. ແຈ້ງມາຍັງ FC ທຸກທ່ານເນາະ ຊາບທົ່ວເຖິງກັນ ແມ່ແກນກໍໄດ້ເສຍຊີວິດແລ້ວ ເຊິ່ງເປັນພໍ່ແມ່ ເປັນແມ່ເປັນຍ່າຂອງສາວສຸພັນນີນີ້ລະ ເປັນແມ່ຂອງສາມີ. ໂອ້ຍ ກະຄັນເວົ້າຜິດພາດປະການໃດ ຂໍໂທດຂໍອະໄພພີ່ນ້ອງເອີຍ ເລີໆເລໆແຫຼະ ສາວສຸພັນນີກໍໄດ້ບໍ່ໄດ້ຢູ່ໄດ້ນອນສອງຄືນ ກໍບໍ່ໄດ້ນອນສອງມື້ ສອງຄືນສອງມື້ ພາກັນບໍ່ໄດ້ນອນ. ຕອນນີ້ມາຮອດຕະຫຼາດປາກຊ່ອງແລ້ວ ຊິໄປຊື້ແນວຢູ່ແນວກິນ ຊື້ໂນ່ນນີ້ນັ້ນຫຼາຍແນວ. ເບິ່ງໝາກພິກແດງນຳແດ່ ອັນອາກ້ວຍ ໝາກພິກແດງ ເຈົ້າລະຖາມເບິ່ງໝາກພິກ ຂຽນຢູ່ນຳເຮົານີ້ແຫຼະລາຍການນະ ແຕ່ວ່າໃສ່ຕຳບັກຫຸ່ງ ເຮົາຊິເນັ້ນຕຳບັກຫຸ່ງ. ກໍຈະໄດ້ມາຊື້ຂອງພີ່ນ້ອງເອີຍ ຢູ່ຕະຫຼາດປາກຊ່ອງເດີ ດຽວຖ່າຍຄລິບໃຫ້ເບິ່ງກ່ອນ. ເຮົາສະຫຼຸບແລ້ວເຮົາເອົາຫຍັງ? ເຮົາເອົາງົວຫຼືເຮົາເອົາໝູບາດນີ້? ນີ້ ຖືມືໄວ້ເລີຍ. ຂອງເທົ່າໃດນີ້ນະຍາຍ? 10 ພັນ. ເອົານີ້ ເອົາ 10 ພັນກໍເອົາ. ອັນນີ້ກະ 6 ພັນນີ້ ໝາກເລັ່ນ. ໝາກເລັ່ນກໍ 6 ພັນ ກໍເອົານຳລາວ ເອົາໂລດ ມາຕື່ມກັນ. ດຽວເຂົາຊິໃຫ້ເອົາແດ່ ມັດລະ 10 ພັນ. ມີ ແມ່ມີ. ຫອມເອົາເບິດບໍ່? ຫອມເຮົາເດ້ ອັນຫອມບົ່ວຫອມປ້ອມເຮົາຕ້ອງເອົາເບິດ ແຕ່ວ່າຕ້ອງເອົາເປັນໂລ. ອັນຂາຍແນວໃດຫອມອັນນີ້ນະ ຫອມປ້ອມ ບໍ່ຫຼາຍ. ລາບໃສ່ຫຍັງໃສ່ໄດ້ບໍ່ນະ? ເອົາເປັນໂລເອົາ. ດຽວຈັກໜ້ອຍຊິເບິ່ງວ່າມັນມີຫຍັງແດ່. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ສັ່ນຢອກໆແຢກໆ ເມື່ອຍ. ລັກກ້ອຍແລ້ວ. ເຮົາມາຊື້ອັນຜັກຊື້ຫຍັງຊື່ໆ ແມ່ໄປເຮັດງານ. ເອົາສ່ຳເບິ່ງນຳກັນຫັ້ນແຫຼະ. ເບິ່ງນຳກັນ ເອົາສ່ຳໃດສ່ຳໃດ. ໝາກເລັ່ນມີກໍບໍ່ເອົາ ຫາກເຫັນຫຼາຍຢູ່ເດ້ໝາກເລັ່ນນະ ຫັ້ນຢູ່ຄອງເຮົາກໍມີຫະ. ຢູ່ສວນບໍ່ມີ ມີແຕ່ອັນ ເອົາໂລດ 6,000 ໜຶ່ງ ເອົາໃຫ້ລາວໂລດ. ເອົາໂລດ ຖືເອົາໂລດ ລາວຂາຍ ເອົາໃຫ້ລາວໂລດ. 30 ກັບອັນນີ້ 6,000 ເປັນ 36 ທອນມາບາດນີ້. 36 ເຫຼືອ 14 ຍາຍ. ໝາກພິກ 90 ກະໃຫ້ລາວທອນມາ. ໝານໆ ເຮີ້ຍ. ທອນ 14,000 ຍາຍນີ້ ອັນນີ້ເຮົາທອນ 10. ເຈົ້າທອນເທົ່າໃດ? ຂອງລາວທອນ 14. ແມ່ໃຫຍ່ລາວທັນມີເງິນພໍກີບ ບໍ່ມີເງິນພໍດີບໍ? ມີໄດ້ບໍ່ເງິນນ້ອຍ ມີຮອດ ມີໄດ້ເດ້ ມີໄດ້ເດ້. ແລກໃຫ້ລາວແດ່ຍາຍ ແລກໃຫ້ແດ່. ແລ້ວຈັ່ງຄືເຈົ້າຈຶ່ງແລກກັນ. ຂອງລາວທອນ 14 ທອນ 14 36 ເຫຼືອ 14. ດີແລ້ວ. ກໍຊິພາກັນເອົາລົງມື້ນີ້. ບາດແລ້ວກໍຍາຍກໍທາງນີ້ກໍມາທາງນີ້. ຫອມເສີມນະພໍແຫຼະ. ພໍບໍ່ເສີມນະ. ເຮົາວ່າມີແຕ່ເອົາຫອມບົ່ວ ກະປ້ອມ ຫອມບົ່ວກັບຫອມປ້ອມ ກັບບັກຫຸ່ງນະ ເຮົາໄປເນັ້ນເອົາບັກຫຸ່ງ. ໝາກນາວບໍ່ມີ ບໍ່ມີ ຢ່າເວົ້າບໍ່ມີ ຊື້ເອົາໂລດ ເອົາພໍໄດ້ອັນນັ້ນໄປກ່ອນ. ດຽວເອື້ອຍເຂົາເບິ່ງ ເຂົາຂຽນມາຢູ່ ຫາຄ່າຖ່າຍຄລິບໃຫ້ປ້າລຸງເບິ່ງກ່ອນຈັກໜ້ອຍໜຶ່ງ. ເຂົາຂຽນລາຍການມາໃຫ້ຢູ່ ຢູ່ໃນໂທລະສັບນີ້. ຕະຫຼາດເຊົ້າປາກຊ່ອງ ພີ່ນ້ອງເອີຍ ກະຊິຍັງບໍ່ທັນລະຄຶກຄື້ນປານໃດນີ້. ຄັນມັນສວຍຈັກໜ້ອຍ ເຂົາເຈົ້າຈັດແລ້ວເບິດນີ້ ມັນຊິເຕັມເບິດນຳໝູ່ນີ້. ເມື່ອຍເນາະພີ່ນ້ອງເນາະ ສາວສຸພານີກະເມື່ອຍ. ເອົາເປັນແນວນີ້ກໍໄດ້. ຫອມປ້ອມເຮົາເອົາແນວນີ້ກໍໄດ້ ເອົາແບບນີ້ກໍໄດ້. ງາມອີ່ຫຼີ ຜັກຜູ້ສາວງາມແທ້. ບໍ່ແລ້ວ ຫອມປ້ອມກໍເອົາຫຼາຍເຕີບ ຄືນ້ອຍແທ້ ຄືສັ້ນແທ້. ເທົ່າໃດ? 35. ເຮົາຫາເອົາຕົວຍາວນຳອາແປ. ລາງເທື່ອເຮົາຢາກໃສ່ດາດໃສ່ຫຍັງ ອັນນີ້ມັນນ້ອຍໂພດ. ເອົາຈັກອັນ ເອົາຖົງໜຶ່ງສາກ່ອນໂຕນີ້ນະ. ເຮົາໄປເບິ່ງຕົວຍາວນຳ. ຫອມປ້ອມນະເອົາຫຼາຍໂລດ. ຫ້າອັນ 20,000 ລາວເວົ້ານະ. ໝາກນາວນີ້ມັນເປັນແນວໃດບໍ່? ມັນຊິມີນ້ຳມີນວນຢູ່? ມັນຄືນ້ອຍຄືຍ່ອຍແທ້. ຂາຍແນວໃດໝາກນາວນີ້? ມັນນ້ອຍໂພດ. ໝາກນາວນ້ອຍບໍ່ຈັກ. ເອົາ ເກັບເອົາເນາະ ເອົາຖົງຢາງມາເກັບເອົາ. ພໍໄດ້ອັນ ຂອງເຈົ້າຂອງກໍມີຢູ່ ມັນຫາກບໍ່ໄດ້ເກັບ. ເອົາໃນນີ້ສາກ່ອນ ແລ້ວຈັ່ງຄ່ອຍວ່າກັນ. ສອງກໍໄດ້ ສອງກໍໄດ້. ເຮົາເອົາໃສ່ຖັງນອກໄວ້. ຫອມປ້ອມນະ ຄັນບໍ່ໃສ່ປຸຍຫຼາຍນະ ກໍບໍ່ເປື່ອຍໄວ. ເອົາແຕງມາເກັບແດ່. ຫອມປ້ອມເປັນນານບ້ານເຮົານະ. ຫາກຢູ່ນາເຮົາກໍມີນານໜຶ່ງຢູ່ ມັນຫາກບໍ່ ບໍ່ມີເວລາເກັບ. ນານກະນານນັ້ນດອກ ບໍ່ມີອັນນັ້ນ ບໍ່ງາມ. ບໍ່ພໍເທົ່າໃດຊົ່ວໂມງເດ້. ມີແຕ່ຊື້ຢ່າງດຽວ. ອັນນີ້ເຮີ້ຍ ເອົາຈັກໂລນີ້ ເອົາໂລໜຶ່ງເນາະ. ເອີ ກໍຊິບໍ່ໄດ້ໃສ່ຫຼາຍປານໃດດອກ ແຕ່ນີ້ ຕຳບັກຫຸ່ງໃດ ຕົວນີ້ກໍໄປເອົານຳສວນໃສ່ນຳ. ມັນມີຢູ່ບໍ່? ເຈົ້າເຫັນຢູ່ ເອີ ເຈົ້າເຫັນຢູ່ບໍ່? ເບິດແລ້ວ. ແນ່ ເຮົາແນມເບິ່ງ ມັນບໍ່ໄດ້ມີໃນຕົ້ນຊຸມເຮົານະ. ເລືອກເອົາຕົວໃຫຍ່ແດ່ ເອີ ນ້ອຍຫຼາຍກະອ່ອນ. ແນວແນ່ເດ້. ເຮົາໄດ້ຢູ່ໃນໝ່ອງດຽວເດ້ ໃນຫັ້ນແຫຼະ. ເນາະ. ບັກຫຸ່ງກັບເຫຼັກກັບຫຍັງເດ້ ເຮົາໄປຊື້ເຫຼັກປີ້ງເຫຼັກຍ່າງ ຖົງຢາງ ອັນນັ້ນແຫຼະ ຍ່າງເລິງລາງເລິງລາງຢູ່ ຊິເປັນວຽງເປັນວິນດຽວນີ້ນະ. ເຮົາໄດ້ຜັກສະຫຼັດກັບກະຫຼ່ຳ ແລ້ວກະຫັ້ນແຫຼະ ໄດ້ແຕ່ສາມກັບ ເຮົາໄປເລາະເບິ່ງອີກ. ຮະ? ເອີ ສາມກໍສາມກ່ອນ. ໝື່ນເທົ່າໃດນີ້? ຮະ? ໝື່ນເທົ່າໃດ? 120000. ປາດໂທ້ ໝາກຫຸ່ງຄືແພງແທ້. ພໍແລ້ວ ເອົາ 30000. ເອີ ເອົາສ່ຳນີ້ແຫຼະຊະ ດຽວເຮົາມາເອົາຢູ່ບ້ານອີກ. ເຮົາໄປເອົາຢູ່ບ້ານອີກຕື່ມນຳ. ມັນກໍຈະໄປສົ່ງຢູ່ລົດ ໂອ້ ແພງ. ປ້າ ໝາກຫຸ່ງຢູ່ປາກຊ່ອງມັນແພງເດ້. ມັນມີແຕ່ໝາກຫຸ່ງໄທ ເພາະມັນຢາກເບິດແລ້ວເນາະ. ຝົນ ທະບຽນລົດອີ່ຫຍັງ? ສົ່ງຢູ່ທີ່ໜ້າຕະຫຼາດ. ຈ່າຍເງິນແລ້ວ ແລ້ວໄປສົ່ງໃຫ້ແດ່. ມີແນວອັນ ບອກທະບຽນລົດລາວ. ຫອມບົວຈົ້ານະ ເອົາຫອມບົວນະ. ເອື້ອຍວ່າມັນຢາກສັ້ນໂພດ ຄັນບໍ່ໄປເອົາໂຕແບບຍາວໆນີ້ໃສ່ນຳ ຈັກມື້ອັນໜຶ່ງ ເອີ ຈັກມັດໜຶ່ງ. ວ່າຖາມວ່າເປືອງກໍເປືອງຢູ່ໄດ໋ ຫອມກໍ ພໍບໍ່ເງິນນະ? ໄປເບິ່ງເຫຼັກປີ້ງເຫຼັກຍ່າງກັບອັນນັ້ນໃນຫັ້ນແຫຼະ ກັບປາແດກຫັ້ນແຫຼະ. ເອີ ໄປເບິ່ງດູຫາ ໂຕຫອມໆ ເປັນຕາແຊບ. ຫອມເຈົ້ານະເທົ່າໃດ? ຮະ? ເປັນແພັກນະຊື້ແລ້ວ ເຮົາຢາກໄດ້ເປັນໂລ ແລ້ວໄປປຸງໃສ່ກັນນະເດ້ ໃຫ້ມັນຫອມນະ. ສີເຫຼືອງ ສີຫຍັງຢູ່ບ້ານມີເບິດ. ຮະ? ຟ້າໆ ແຊບ ນົວ ມັນສ່ວງ. ເອີ ສີຟ້າກໍເອົາ ແລ້ວກໍສີອັນນັ້ນນຳ ສີເຫຼືອງນຳ. ເທົ່າໃດອັນຫອມນີ້? 45. ເອີ ຢູ່ໃນຫັ້ນນະເທົ່າໃດກໍເຮົາຊື້ນະ 30 ບໍ? 15 ຫອມສັ້ນ. ເອົາລະ ຢູ່ຫັ້ນລະ ກະເລີນກັນ. ເອົາອັນໜຶ່ງບໍ່? ເອົາອັນໜຶ່ງ ຄັນ 40 ນະ. ເອົາເພີ່ມອີກອັນໜຶ່ງ ຫອມ. ຂອງໄທມີເນາະ. ຮະ? ຂອງໄທມີເນາະ. ໂອ້ຍ ອ້ອມເຮືອນເຈົ້າບໍ່ເຫັນນະ. ແມ່ນເບິດແຫຼະ ກອງຫົວສີໄຄໃນເຮືອນນະ. ປາດ ບັກຫຸ່ງ 200000 ເພາະວ່າ ຕະກີ້ເຮົາກໍຂາຍຢູ່ ເຮົາບໍ່ໄດ້ຂາຍແຕ່ລະຫຸ່ງ ບໍ່ຄ່ອຍຊື້ ເລີຍລືມວ່າມັນລາຄາເທົ່າໃດ. ພວກຜັກກະຫຼ່ຳຈື່ຢູ່ ກະຫຼ່ຳຍັງວ່າເຄີຍຊື້ຢູ່ 90 ເອີ ຂຶ້ນລົງ ຂຶ້ນລົງ. ຄັນຢ່າງມັນແພງອີ່ຫຼີກະ ຄັນຍາມຜັກນີ້ກະບໍ່ແພງ ຍາມຜັກຫຼາຍຄັນ. ມີແຕ່ໂຕນີ້ບັດນີ້ນະ ໂຕນັ້ນນະລາວໄລ່ແລ້ວ ມີແຕ່ອັນນີ້ 40. ຈະຈ່າຍລາວເທົ່າໃດ? ບໍ່ແລ້ວ ແລ້ວຕອນນີ້. ປ້າຍລົດເດ້ ບອກໃຫ້ລາວໄປສົ່ງໃຫ້ແດ່. ໄປສົ່ງໃຫ້ແດ່ 7797. 7797 ຢູ່ໜ້ານີ້ແຫຼະ ຢູ່ໝ່ອງຈອດລົດ ໝ່ອງຈອດລົດ. ເອີ ໃນບ່ອນຄິວລົດ ໃນຄິວ ເອີ ໃນຄິວ ໜ້າທະນາຄານນັ້ນແຫຼະ ກຳແພງນະຄອນ ໜ້າທະນາຄານເທົ່ານັ້ນນະ ຢູ່ໜ້າຕະຫຼາດນີ້ແຫຼະ. ເອີ 97 ງ່າຍ 7797. ໄປ ໄປເບິ່ງປາແດກ ເຫັນແລ້ວ. ເອົາໂລດ ເອົາມາ ມາ ເຂົາຢາກ ລົດດີ ລົດດຳ ເອົາລົດດີນີ້ເດ້ ລົດດີເດ້ຊະ ຄືບໍ່ເອົາແບບນີ້? ເອົາຕົວນີ້ ຕົວໃຫຍ່ໂລດນະ ເອົາສອງຖົງນີ້ພໍ ສອງຖົງ ຢ່າໄປໃສ່ ເຮົາໃສ່ຍ່າງເນາະ ໃສ່ປີ້ງ. ເກືອເກຍເຮົາກໍບໍ່ໄດ້ມີໃດ໋. ປາແດກນັ້ນ ບໍ່ ເຮົາເອົາ ເຮົາຊິເຮັດສູດນັ້ນ ເອົາແບບເຮົາເຄີຍເຮັດນັ້ນແຫຼະ. ມັນບໍ່ມີໂຕວ່າແຊບໆນະ ໂຕວ່າຢູ່ ຄືຢູ່ສະຫວັນເຂົາເຈົ້າຂາຍເປັນຖົງນະ ບໍ່ມີ. ໂຕມັນຕິດມືນະເດ້. ເຮົາໄປເບິ່ງໂຕນັ້ນເບົາ ເຮົາໄປເບິ່ງປາແດກໂລເບົາ ປາແດກໂລນີ້ຢູ່ເທິງທາງນັ້ນ. ເຂົາເຈົ້າຂາຍເປັນອັນ ເອົາປາແດກຕຸກ ເອົາປາແດກຕຸກ ເອົາ ມັນເປັນປາແດກຕອນ. ຄັນຊິເອົາປາແດກຕຸກນີ້ ເຮົາຕ້ອງ ເອົາແລ້ວ ເຂົາຊິເອົາແລ້ວຢູ່ພຸ້ນ ເຂົາເອົາແລ້ວຢູ່ພຸ້ນ ເອົາສອງແບບມາໃສ່ກັນກໍໄດ້. ເອົາໃນເຮືອນຍາຢູ່ນະ ມັນກໍເປັນປາແດກຕົວ. ເຮົາຊິມາປຸງເອົາເອງດອກ. ເອົາສອງແນວນີ້ນະ ເອົາໂຕນີ້ ເອົາໂຕນີ້ກັບໂຕນີ້ໃສ່ກັນ. ເອົາຝາເຫຼືອງ ນີ້ເດ້ ຝາເຫຼືອງ ຫົວເຊື້ອມັນ. ນີ້ໆ ເຮົາຊິປຸງເອົາເອງດອກ. ຄົນລະເຄິ່ງກໍໄດ້ ບໍ່ເອົາຫຼາຍຢ່າງກໍຢ່າ ແບບເປັນຕົວໆກັບຫົວປາແດກ ແລ້ວກໍສີເຫຼືອງ ແລ້ວກໍໃສ່ລາບໃສ່ກ້ອຍ. ສົມມຸດວ່າເຮົາເອົາໂຕນີ້ ເຮົາຈະເອົາຈັກແພັກ ຕົວຝາເຫຼືອງນີ້ນະ? ແພັກໜຶ່ງ 120,000. ເຂົາບໍ່ໄດ້ບອກ ສົງໄສຊິເອົາຢູ່ຫັ້ນຍາຍຸ ຂອງຫັ້ນພີ່ນ້ອງກໍມີ ໄປເອົານຳລາວແຫຼະ. ແປ້ງນົວເຂົາຍັງບໍ່ໄດ້ບອກ. ເຮົາເອົາຢູ່ຫັ້ນນຳ. ເອົານຳ ເອົາໃສ່ນຳຫັ້ນແຫຼະ. ນ້ອງວ່າ ຈົນບໍ່ມາເອົານຳ. ເອົານຳຫັ້ນແດ່ ເອົາຕົວນີ້ແດ່ ຕົວໃດເຮົາຄິດບໍ່ທັນມັນ ເຮົາກໍເອົາຢູ່ແລ່ນເອົາຢູ່ຫັ້ນ. ຫາວ່າເຂົາຊິໄດ້ທ່ຽວຢູ່ນີ້ແຫຼະ ເບິດມື້ແຫຼະ. ຄົກໃຫຍ່ເຮົາກໍມີຢູ່ເຮືອນ. ສາກເຈົ້າເທົ່າໃດສາກນີ້? ເບິ່ງ ເຮົາເຫັນສາກແລ້ວມື້ນີ້. ຕົວໃຫຍ່ນະ 60. ແຫຼມບໍ່? ໄມ້ແດງຄັກເດ້ນີ້ ເຂົາເຈົ້າວ່າຊິໃສ່ຢູ່. ເທົ່າໃດ? ອັນນີ້ຕົວນີ້ 60 ກໍເອົານີ້. ໂອ້ຍ 50 ກໍຫາລະຂາຍ. ໂອ້ຍ ນີ້ມີ 60 ຂຶ້ນມາແລ້ວ ເອົາມາ 10,000 ໃຫ້ໜຶ່ງ. ຕົວນັ້ນ ມັນບໍ່ໄດ້ຄ່ອຍໄດ້ມີ. ກຳເບິ່ງດູ ກຳເບິ່ງດູ. ເອົາ ຊື້ເຄື່ອງຊື້ຂອງ ພວກຢູ່ບ້ານກໍສັ່ງກະເປົາ ໄດ້ກະເປົາມາສອງໃບ ຢູ່ນີ້ກໍເປັນລ້ານ ລ້ານປາຍ. ເອົາໄປແລ້ວບໍ່ ຂອງເຮົານະ? ນີ້ເດ້ ກຳລັງຊິເອົາໄປ. ອໍ ຕ້ອງບອກລົດໄປໄດ້ ເອົາໄປມັນກໍຕ້ອງນະ. ບອກປ້າຍລົດແດ່ ລາວຍ່າງກ່ອນເຮົາບໍ່ຈັກ. ຕະຫຼາດ ຕະຫຼາດເດີ ບອກເລີຍ ບອກແລ້ວ ໜ້າຕະຫຼາດ ໜ້າຕະຫຼາດເລີຍ. ແມ່ນຫຍັງຜັດມີແມງແຄງ. ແມງແຄງ ເພິ່ນວ່າ ຂາຍເປັນໂຕບໍ່ແມ່ຄ້າ? ແມ່ນ ໂຕ 1,500 ໂຕລະ 1,500 ໂຕ 1,500. ແມ່ນ ແມງແຄງຂາຍເປັນໂຕ ໂຕລະ 1,500 ມັນຈັກບາດວະ 1,500 ນີ້? ຖ້າແມ່ນວັນປົກກະຕິຍັງວ່າຊິເອົານຳເພິ່ນ ອັນນີ້ເຮົາມາຊື້ຂອງໃສ່ງານອັນ ກໍເລີຍບໍ່ໄດ້ເອົາ ພີ່ນ້ອງເອີຍ. ເອົາມາຜັກບົວ ຊິຖືຈັກໜ້ອຍລືມ. ເອົາ ເຫັນໄດ້ຍັງໆຢູ່ອັນນີ້ ເອົາມາ ເຈົ້າຖືໂຕນີ້. ໃຫ້ລາວຖືກໍໄດ້ ນີ້ໄດ້ຢູ່ດອກ ໄປໂລດ ໄປໂລດ ຖ້ຽວດຽວແຫຼະ. ເອົາ ແມ່ນຫຍັງແດ່ ຄືຫຼາຍແທ້ແດ່ອັນນັ້ນ? ບໍ່ ເຄື່ອງອັນຕະຫຼາດນ້ອຍນຳ. ອໍ ໄປບອກກັນເລີຍ ຕອນຢູ່ 14,000 ກີບ ຄືຊື້ເຄື່ອງໜ້ອຍດຽວ ຫຼາຍຢູ່. ຄືຫຼາຍແທ້ ຄືວ່າໜ້ອຍໜຶ່ງເຄື່ອງນະ ເປັນເງິນຄືຫຼາຍແທ້ຕິ? ໃນໃສລະຊຸມອັນນັ້ນນະ ໄປແລ້ວບໍ່? ຖືບິນມານຳແດ່ ມັນບໍ່ຄົບ ພໍຊິໄດ້ທວງເຈ້ ທວງໄດ້ ໄປບອກເບີໂທລາວໄວ້. ໄປຍ່າງກ່ອນ. ເດ້ ຍັງຂາຜັກລາວໃນນີ້ ໄດ້ໃຊ້ຫຼາຍຮ້ານໃດ ຮ້ານພຸ້ນ ໃຄແຕ່ມານຳອັນເອົາແຕ່ງ ພີ່ນ້ອງເອີຍ ພໍໄດ້ມີຜູ້ຈ່າຍ. ອັນນີ້ບໍ່ຂອງເຮົານະ? ໂອນໄປໂອນມາ ເງິນໂອນກໍເບິດບາດນີ້ ເງິນໂອນກໍເບິດ ເງິນສົດກໍຊິເບິດ. ຍັງພໍຢູ່ບໍ່? ນະ ໂອ້ຍ ແມ່ຄ້າກໍໃຈດີ ພາກິນທານ ໝານໆ ປັງໆ ຄົງເອົານຳເພິ່ນຫຼາຍມື້ນີ້ນະ. ເບິ່ງໃນບັນຊີກໍຄືມັນຍັງ ມັນມີແຕ່ເງິນບາດໄດ໋ ບັດນີ້ບໍ່ມີເງິນກີບ. ຄັນມີເງິນກີບເຈົ້າກໍຈ່າຍເປັນເງິນກີບໂລດ ມັນກໍຊິໄດ້ສຳບາຍ. ນີ້ແມ່ນເບິດຂອງເອົານຳຮ້ານເພິ່ນ ຝາກກິນທານຳຍາຍອີກ 50 ພັນ ເພິ່ນກໍໄດ້. ໝາກນາວນະ ມັນຈະໃຊ້ເປືອງແດ່. ເອົາ ສົມວ່າແປລາວໄປໃສແລ້ວ ລາວອອກໄປແລ້ວບໍ? ໂອເຄເດ້ພີ່ນ້ອງ ບັດນີ້ສາວເມກະຊິໄດ້ເມືອ ຊື້ເຄື່ອງຊື້ຂອງແລ້ວແຫຼະ ພຸ້ນ ກະຊິພາກັນເມືອເຮືອນບັດນີ້ ແລ້ວຈັ່ງຊິສານຕໍ່ໃຫ້ເບິ່ງອີກເທື່ອໜຶ່ງກໍແລ້ວກັນ. ແລະຕອນນີ້ເຮົາຈົບຄລິບໄປພຽງສ່ຳນີ້ກ່ອນ.